ໄປເບິ່ງຟອມການຄຸມທີມນັດທຳອິດຂອງທາງດ້ານອາຈານບຸນລັບ ເຄນກິດຕິສັກ ກໍຖືວ່າເປີດໂຕໄດ້ຢ່າງໂດດເດັ່ນເນາະ ພາທາງດ້ານ BIS ເອົາຊະນະທາງດ້ານນ້ຳທາຢູໄນເຕັດໄປ 2-1 ໃນນັດທຳອິດການແຂ່ງຂັນບານເຕະຊິງຂັນພະນະທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ປະຈຳລະດູການ 2025-2026 ເນາະ ໃນວັນທີ 22 ທັນວາ 2025 ທີ່ຜ່ານມານະ. ນີ້ຄືເປັນບັນຍາກາດທີ່ວ່າເພິ່ນຢືນຕະຫຼອດເກມເລີຍເນາະ ບໍ່ນັ່ງຕິດຕັ່ງກໍໄດ້ເນາະ ລຸ້ນຕະຫຼອດເກມ ຕັ້ງແຕ່ນາທີທຳອິດຈົນເຖິງວິນາທີສຸດທ້າຍຂອງການແຂ່ງຂັນເນາະ. ມີການອອກມາຄຸມທີມ ມີການສັ່ງລູກທີມກັນຢ່າງໃຈຈົດໃຈຈ່ໍກັນເລີຍເນາະ. ເກມນີ້ດຳເນີນໄປດ້ວຍຄວາມກົດດັນເນາະ ເພາະວ່າສູສີກັນດີເນາະ ທາງດ້ານ BIS ພົບກັບທາງດ້ານນ້ຳທາຢູໄນເຕັດ ສ້າງສັນໂອກາດການຍິງກັນຫຼາຍເຕີບເນາະ ກ່ອນທີ່ວ່າຈະຈົບກັນທີ່ຈັງຫວະນີ້ເປັນປະຕູໄຊຂອງທາງດ້ານ BIS ມາສເຕີເນາະ ຈາກການຍິງຂອງທາງດ້ານ ຍິງຈັງຫວະນີ້ເຂົ້າໄປເນາະ ເປັນທາງດ້ານແປັກເນາະ ຫຼືວ່າວິໄລ ຄຸລັງສີ ຍິງຈຸດໂທດຈັງຫວະນີ້ພາ BIS ເອົາຊະນະນ້ຳທາໄປ. ຖືວ່າຜົນງານເດັ່ນອີ່ຫຼີຜູ້ນີ້ເນາະ. ນີ້ກໍເປັນວິນາທີສຸດທ້າຍທີ່ວ່າໄດ້ຮັບໄຊຊະນະ ສຽງເປົ່າຫວີດຍາວ ຈົບການແຂ່ງຂັນເນາະ. ຄຸມນັດທຳອິດໃນນັດທາງການ ກະພາທາງດ້ານ BIS ມາສເຕີ ເອົາຊະນະໄປ ສຳລັບອາຈານບຸນລັບ ເຄນກິດຕິສັກ ຜູ້ຝຶກທີ່ວ່າມີປະສົບການສູງເນາະ. ກ່ອນໜ້ານີ້ກໍພາທາງດ້ານທີມບານເຕະຊາຍນະຄອນຫຼວງວຽງຈັນ ຄວ້າອັນດັບທີ 2 ໃນກິລາແຫ່ງຊາດ. ມາເບິ່ງຈັງຫວະນີ້ເນາະ ເປັນປະຕູທຳອິດຂອງ BIS ເນາະ ກໍຖືວ່າ ການສູດໄປແລ້ວເນາະ ເຄາະບານ ໜຶ່ງ ສອງ ສາມ ເປັນຜູ້ເກົ່າເຈົ້າເດີມເນາະ ກໍຄືວິໄລ ຄຸລັງສີເນາະ ມີສ່ວນສຳຄັນພາທີມໄດ້ປະຕູ. ກໍທີ່ວ່າຈັງຫວະນີ້ກໍຈະເປັນທາງດ້ານນ້ຳທາ ແກ້ໄດ້ໄວເນາະ ປະຕູຕີສະເໝີ ກັບມາເຂົ້າສູ່ເກມໄດ້ໄວ ນ້ຳທາຢູໄນເຕັດ 1 ປະຕູຕໍ່ 1 ນ້ຳທາຢູໄນເຕັດ ໜ້າຈະເປັນໝາຍເລກ 10 ເນາະ ສະປີດ ບຸນມີ ເຊີນວາງລຽງ ຍິງເລີຍຈັງຫວະນີ້ ນຳໂຄດ ຈົບກັນທີ່ຈັງຫວະນີ້ເນາະ ວິໄລວືດ ໂອ້ໂຫ ວິໄລ ກຸລັງສີ ຈັງຫວະນີ້ ວິໄລອີກແລ້ວ ຈຸດໂທດ ໂອ້ ເຮັດຈຸດໂທດໃຫ້ທາງດ້ານ BIS ກອງຫຼັງຂອງນ້ຳ ເດັ່ນດີມື້ນີ້ເນາະ ມີສ່ວນຮ່ວມໜຶ່ງປະຕູ ໃນການຍິງໜຶ່ງປະຕູ. ຈັງຫວະນີ້ ວິໄລ ປະຕູໃສ່ ຍິງ ໂອ້ຍ ໂອ້ຍ ໄປຖືກທາງ ແຕ່ວ່າເຊັບບໍ່ໄດ້. ຖືວ່າປັດຈຸບັນເນາະ ໃນກຸ່ມ F ເນາະ ແຂ່ງຂັນໄປໜຶ່ງນັດນະ ກໍເປັນທາງດ້ານ BIS ມາສເຕີ ຂຶ້ນນຳມີ 3 ຄະແນນ. ສ່ວນວ່າກອງທັບຍັງບໍ່ມີຈັກຄະແນນເນາະ ບໍ່ທັນໄດ້ແຂ່ງຂັນ ໃນການນຳທ່າບໍ່ມີຈັກຄະແນນລົງສະໜາມໜຶ່ງນັດນະ. ນັດຕໍ່ໄປແຂ່ງຂັນໃນວັນທີ 25 ທັນວາ 2025 ນະ ຈະເປັນທາງດ້ານກອງທັບ FC ພົບກັບທາງດ້ານ BIS ມາສເຕີ. ສ່ວນວັນນັດນີ້ທາງດ້ານ BIS ຂໍພຽງຊະນະນະ ຈະກາຍເປັນທີມທຳອິດທີ່ວ່າຜ່ານເຂົ້າຮອບສີ່ທີມສຸດທ້າຍຂອງຮອບແບ່ງກຸ່ມໃນລາວລີກ 1 ເນາະ. ສ່ວນວ່າກອງທັບລົງສະໜາມນັດທຳອິດນະ ຕ້ອງການໄຊຊະນະເນາະ ເພື່ອວ່າສ້າງສັນໂອກາດເຂົ້າຮອບສົດໃສເນາະ. ຖ້າວ່າເສຍ ມັນການລຸ້ນເຂົ້າຮອບແມ່ນເໜື່ອຍເນາະ. ກໍຖ້າຕິດຕາມເບິ່ງກັນລະກັນ 25 ທັນວາ 2025 ເນາະ ຢູ່ທີ່ສະໜາມກິລາກອງທັບຫຼັກ 5. ກອງທັບຈະໄດ້ປຽບແຂ່ງຂັນໃນບ້ານເນາະ ສ່ວນ BIS ກໍຈະໄດ້ໄປແຂ່ງຂັນໃນສະໜາມກິລາກອງທັບ.